ອ້ເຟືອງມານີ້ ນອນໃສ? ເອີ ເດີ ຜູ້ໃດລູກອັນນີ້? ເອີ ໂຕມາ ເອີ ຈ້ຳກັບມຸກໜຶ່ງ. ແລ້ວຢູ່ໃນຜູ້ໃດນອນ? ໂອ້ ມີຍົງ. ຂີ້ຮ້າຍກວ່າໝູ່ນີ້ມີແຕ່ບັກເອກກັບຫຳນ້ອຍບໍ່ມີເຮືອນນະ. ຍ້ອນເພິ່ນເດີນນອນແຕ່ຂີ້ດິນລາໆສອງຄົນ. ໂອ້ ຂີ້ຮ້າຍຂະໜາດ. ແລ້ວຄຳນ້ອຍຢູ່ໃສດຽວນີ້? ບໍ່ຈວບຢູ່ພຸ້ນ ຈວບແຕ່ຮອຍຕີນເນາະ. ຈັກຕີນຄຳນ້ອຍ ຈັກຕີນຜູ້ໃດ ຜູ້ດຽວໄດ້ໄປນະ. ເອີ ເບິ່ງເດີ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍ. ພີ່ນ້ອງເອີຍ ມື້ຄືນນີ້ກະຖືວ່າບ່າວບຸນນຳເນາະ ແລະ ສາວນົກໄປວຽກມາກໍດຶກພໍສົມຄວນ. ໄດ້ຮັບການໂທຈາກສາວຕິກເນາະ ວ່າອ້າຍເຟືອງມາວ່າຊັ້ນພີ່ນ້ອງເອີຍເນາະ. ທິດທາງມາ ມັນພາກັນມາແຕ່ພຸ້ນພີ່ນ້ອງເອີຍເນາະ ມາແຕ່ພຸ້ນວ່າມີໃຜແດ່ ແຕ່ວ່າບໍ່ນອນນີ້ລະໄດ້ ພໍມາຮອດປຶບ ເບິ່ງສາວລີເນາະ ສາວລີເພິ່ນກະບໍ່ນອນນີ້ ສາວລີເຫາະເຄື່ອງລົງໄປນອນລຸ່ມພຸ້ນໝົດ ແລ້ວກະແມ່ນໜ້າຈະໄປນອນນຳກັນພຸ້ນແຫຼະ. ໄປເບິ່ງນຳກັນ. ເຂົາເຈົ້າລັດມາທາງປ່າພີ້ເລີຍພີ່ນ້ອງເອີຍເນາະ. ວ່າເຂົ້າກິນກໍບໍ່ມີ. ເອົ້າ ມື້ນັ້ນກໍຄືເອົາໄປ ກໍຄືວ່າແຫຼະ ຫຼາຍຄົນກິນເນາະພີ່ນ້ອງເນາະ. ເອີ ໄກ່ເພິ່ນຂຶ້ນມາຫຼິ້ນນຳຢູ່ເທິງຢູ່ເດ້ພີ່ນ້ອງເອີຍ. ໂອ້ຍ ສົງສານອ້າຍເຟືອງເຂົາໄດ໋. ມີຜູ້ໜຶ່ງພີ່ນ້ອງເອີຍເນາະ ມີຜູ້ໜຶ່ງ ກໍຖືວ່າຈະແມ່ນເວົ້ານີ້ອິດສາຂະໜາດລະພີ່ນ້ອງເອີຍເນາະ. ວ່າອີ່ຫຍັງຄອມເມັນໄດ້ກໍວ່າເຮົາຮຽກຮ້ອງຄວາມສົນໃຈ ຂໍເງິນບໍລິຈາກ ຫຍັງເກາະອີ່ຫຍັງຕ່າງ ແລ້ວກໍຄັນແມ່ນຄົນກໍຄືຊິຟັງອອກພີ່ນ້ອງ. ບ່າວບຸນນຳວ່າ ເອີ ຂໍແດ່ເດີ ຂໍເງິນນຳທຸກຄົນແດ່ເດີ ອີ່ຫຍັງຕ່າງ ບ່າວບຸນນຳບໍ່ເວົ້າ. ອັນນີ້ຄືຊິເປັນປະສາດຫຼອນລະ ຄືຊິເປັນສັດເດຍລະສານມາເກີດລະ ບໍ່ຮູ້ຄວາມຄົນລະ. ວ່າອີ່ຫຍັງຕ່າງ ເອີ ໂງ່ທີ່ສຸດເລີຍ. ໂງ່ຈົນທີ່ບໍ່ໄຈ້ແຍກຄຳເວົ້າ. ບ່າວບຸນນຳບໍ່ເຄີຍເວົ້າວ່າຊິຂໍເງິນບໍລິຈາກ ບໍ່ເຄີຍເວົ້າວ່າຊິຂໍທານອີ່ຫຍັງຕ່າງ ເວົ້າເອງເອີເອງທຸກຢ່າງ. ໂງ່ຍິ່ງກວ່າສັດເດຍລະສານອີກລະເນາະ. ຍອມເລີຍພີ່ນ້ອງເອີຍ. ແຕ່ກໍດີ ໄດ້ຄ່າຄອມເມັນຫຼາຍ ຂອບໃຈເນາະ. ໂງ່ແບບບໍ່ຮູ້ຕົວນັ້ນແຫຼະເພິ່ນເອີ້ນ. ສາວຕິກເພິ່ນກໍອະນາໄມເຮືອນອີ່ຫຍັງຕ່າງເນາະ ສຳເລັດລະພີ່ນ້ອງເອີຍ. ໂອ້ຍ ຍາມນີ້ບໍ່ໄມ້ຫຼົ່ນພີ່ນ້ອງເອີຍ ກວດເບິ່ງກໍຫຼົ່ນມາຕຶບເນາະ. ໂອ້ຍ ແມ່ເຖົ້າແພດ ໂອ້ຍ ພີ່ນ້ອງ ຄິດຮອດຕອນອັນເພິ່ນນອນເຝົ້າພໍ່ເຖົ້າຈັນນີ້ເນາະ. ປັດຈຸບັນເພິ່ນກໍຢູ່ຖ້າຈົນບໍ່ຮູ້ເລີຍພີ່ນ້ອງເອີຍເນາະ. ນີ້ ເຖົ້າກໍກັນລົມກັນຫຍັງ ເພິ່ນກໍເອົາຟືນເອົາລົວທຸກຢ່າງ. ວ່າມີຜູ້ໃດ ໂອ້ ມີເຂົາເຈົ້າເປີດເພງພີ່ນ້ອງເອີຍ. ຖືວ່າສະອາດກ້ຽງໝົດແລ້ວເດ້ພີ່ນ້ອງເອີຍ. ໂອ້ ເບິ່ງ ຈະໃຫ້ເຂົາເຈົ້າປິດເພງແປັບໜຶ່ງກ່ອນເນາະ. ໂອເຄ ອ້າຍນູນປິດເພງແລ້ວ ພໍດີມາເຫັນເພິ່ນກວາດເຮືອນພີ່ນ້ອງເອີຍ. ໂອ້ ອ້າຍຄູນຍັງດີ ຄົນເຮືອນໄດ້ງາມໆເດີ. ອ້າຍຄູນເຮືອນງາມແລ້ວ ອ້າຍຄູນເນາະ. ໂອ້ ໂຖນີ້ ອ້າຍຄູນອະນາໄມໝົດເດ້ພີ່ນ້ອງເອີຍ ສຸດຍອດ. ເອີ ຄັກໆໆ ເປັນຈັ່ງໃດ ອ້າຍເຟືອງມານີ້ ນອນໃສ? ເອີ ເດີ ແລ້ວອັນພໍ່ຄິງແມ່ຄິງບໍ່ມາ? ບໍ່ມາກໍອ້າຍ ເອີຍ ບໍ່ມາຈັກຄົນ. ມາແລ້ວ ຮອດຢູ່ມິນີ ຮອດຢູ່ອັນຫ້ວຍມຽງ. ເອົ້າ ເຂົາກໍມີກໍອ້າຍຢູ່ ຈົນໝາກມ່ວງກໍບໍ່ໝົດ. ເອີ ເຂົາບ່ອນເຮົາເຫັນເຂົາເຊື່ອງຫັ້ນນະ. ເອີ ປາເນາະ ເຮັດສະດາວ່າ ເຮີ ຢ່າ ຖ້າເຂົາມາຮອດຫັ້ນກໍເນາະ ລະອາດຈະເອົາເງິນໃຫ້ເດີ. ມິນີແມ່ຊິຮອດຫັ້ນ ເນີ ຮອດຫ້ວຍມຽງຫັ້ນ. ເອີ ເອົາ ຄືໜ້າບູດແທ້ເວີຍ. ແມ່ບອກວ່າ ມາຢູ່ຫັ້ນລະໝໍລະຈຶ່ງມັນມາເອົາເຂົ້າງ່າຍ. ແມ່ກັບພໍ່ຫັ້ນແລ້ວ ອັນບໍ່ຮອດ ແລ້ວກໍຢ່າມັນ ແລ້ວອີ່ພໍ່ກັບແມ່ແລ້ວໃສ່ແຫວ. ໂອ້ ໃສ່ແຫວຢູ່ອັນນ່າ ທີ່ແປະອັນອ້າຍທີ່ປັດລົງນີ້ແຫຼະ. ເຊື່ອຫັ້ນ. ໂອ້ ໂອ້ ສັງຫັນແມ່ນບໍ່? ສັງຫັນແລ້ວກະ ເຊື່ອຫັ້ນແລ້ວກະໝົດ ແລ້ວກະຄືນມາຊອດຕົກ ກະປະຕາດຫັ້ນ ລອງຫັ້ນ ຕໍ່ຫຸ່ນຽງ. ໂອ້ ຄືນມາ ມາຢູ່ກົກໝາກມ່ວງຄືເກົ່າ. ຢູ່ຫັ້ນເນາະ. ຢູ່ຫັ້ນ. ຢູ່ຫັ້ນກໍໄດ້. ແມ່ບອກວ່າ ຫຸ່ນຽງວ່າບໍ່ຢູ່ ວ່າຄືນພູວ່າບໍ່ຢູ່. ອໍ ມາຢູ່ກົກມ່ວງຫັ້ນ ນ້ຳກໍມີຫັ້ນເດ້ເນາະ. ກໍດີລະ ຢູ່ມ່ອນມັນມາເອົາເຂົ້າຈຶ່ງງ່າຍເດ້ເນາະ. ໂອເຄ ບັດອີ່ແມ່ບໍ່ຮອດແລ້ວ ອ້າຍດຳຈຶ່ງຈະເອົາເງິນໃຫ້ເດີ. ສາລີຕື່ນລະ. ໃສ່ລະ ອໍ ພຸ້ນ ໄປພຸ້ນລະ. ໄປເບິ່ງສາລີກັນເດີ. ເອົ້າ ສາລີ ເອົາໄປເຮືອນຄົວ. ຜູ້ໃດມາແດ່ພີ່ນ້ອງເອີຍ? ອ້າຍນູນ ອ້າຍຄູນ ຈອມມາບໍ່? ສາລີລຸກແລ້ວ. ຈຳໄດ້ລອງເທົ້າອ້າຍເຟືອງເນາະ. ໂອ້ ອ້າຍເຟືອງເອີຍ ເບິ່ງຜູ້ໃດມາແດ່ທາງນີ້. ໂອ້ ງາມເດ້ພີ່ນ້ອງເອີຍ. ອ້າວ ເຈົ້ານ້ອຍນີ້ກໍມາ. ຜູ້ໃດກັບຜູ້ໃດເນຍ? ຮະ? ເອົາອັນນີ້ມາຂ້ານີ້ນະ. ເຮີ້ຍ ນຸ່ງເສື້ອນີ້ ຜູ້ໃດລູກອັນນີ້? ໂຕໝາ ຈຳກັບມຸກນີ້. ແລ້ວຢູ່ໃນຜູ້ໃດນອນ? ໂອ້ ມີຍົງ. ພວກລູກມາຮອດວານນີ້. ແລ້ວອັນພໍ່ບຸນໄທບໍ່ມາ? ບໍ່ມາ. ໂດຍ ໂດຍ ໂດຍ. ເນີ ຜູ້ຊ່ວຍກໍມາເນີ. ໂດຍ. ໂອ້ ອ້າຍຍົງ ອ້າຍຍົງນອນໃນ ຈຳລຸກແລ້ວ. ໃຄຕື່ນລະ. ອ້າຍຍົງນອນນະ ກໍສະແດງວ່າ ເອົ້າ ອ້າຍເອກ ຄືວ່າໄດ້ຍິນວ່າອ້າຍເອກມາເດນີ້. ໄປບໍ່ເຫັນລະ. ເອກໄປນອນ ນອນຢູ່ໃສລູກ? ນອນເຮືອນອີຄຸນນະ. ໂອ້ ອ້າຍວັດບໍ່ມາ? ລາວເມົາ ບັກເຟືອງລາວໄປເອົາເບຍ ໄປຊື້ເອົາເຫຼົ້າ ໄປໃຫ້ບ່າວວັດກິນ ລຳແພງບໍ່ໄດ້ ການກໍບໍ່ໄດ້. ໂອ້ ການກໍບໍ່ໄດ້ ລຳແພງ ຈະເອ ເອົ້າ ບໍ່ນຸ່ງເຄື່ອງເວີຍ. ໄວ້ໝົດ ຂາຍໝົດ ແມ່ນແຕ່ໝາກຕຳແຍ. ໂອ້ ໂທ້ໆໆໆ ລິງຢູ່ນຳໄອ້ນູນກ່ອນ ປ້າດຫຍັງ. ໂອ້ ພາກັນໄດ້ລິງນີ້. ພາກັນຂົ້ວອົບເອົາ ຂົ້ວອົບເອົາ. ນີ້ ໂອ້ ພາກັນຮອດຈັກໂມງມື້ວານນີ້? 4-5 ໂມງແລງ. 4-5 ໂມງແລງ. ວານນີ້ບຸນບ້ານເດ້ ອອກໄປກິນເຂົ້າກິນນ້ຳນຳຈຸດໃນບ້ານ. ມື້ນີ້ບຸນບ້ານເດ້ ສາລີ ສາລີກໍໄດ້ອອກໄປເດ້ນີ້. ໂດຍ. ໂອ້ ຖືວ່າຍັງບໍ່ມາ ມີແຕ່ບ່າວວາດເນາະ. ບ່າວວາດ ແມ່ອີມິດ ມິດ ພໍ່ຄິງ ພໍ່ບຸນໄທນັ້ນ ຍັງ ໜຶ່ງ ສອງ ສາມ ສີ່ ຫ້າ ຍັງຫ້າຄົນ. ກົກເປະໝາກມ່ວງອ້າຍ. ກຳລັງຍ່າງມາ. ແນ່ ໂອ້ ໂທ້ ກຽມ ໂທ້ ຢູ່ຂອງກິນ ຈະໄດ້ອ້າຍ ເຂົ້າໝົດລະ. ເຂົ້າໝົດອ້າຍ. ຫຼາຍຄົນ. ເອົາໄປມື້ນັ້ນໝົດເລີຍ. ກິນມັນສາມມື້ ສອງມື້ ກິນມັນ. ໂອ້ ເຈົ້າກໍກິນນຳເຂົາ. ກິນຫວາ. ບໍ່ກິນນີ້ເປັນໄດ ມັນບໍ່ລອດໂອເນາະ. ໄກຫ້ວຍເສນາພຸ້ນເນາະ. ນະ ບ່ອນທີ່ວ່ານ້ອງໄປໆມາໆນັ້ນແຫຼະ. ມັນມີບ່ອນໜຶ່ງ ອັນຫ້ວຍ ອັນບ່ອນອັນນະ ພໍ່ຄິງຢູ່ເນາະ. ກາຍຕອນນັ້ນໄປ ເຂົາບໍ່ມີ ເຮົາລັດ ໄອ້ຄຸນກັບເຮົາແຍກກັນ ບ່ອນອັນແມ່ເຖົ້າມິດນອນກັບບັກວາດນອນເນາະ ແຍກກັນບາດນີ້. ຂ້ອຍຂຶ້ນໄປສັນພູຫັ້ນ ລົງໄປ ນຳໄປບ່ອນພໍ່ວັນໄທຢູ່ຫັ້ນ ອ້າຍຄຸນໄປກູ້ແຫ້ວ ຢູ່ອັນແມ່ມິດກັບພໍ່ມິດໄປກູ້ແຫ້ວ ເຂົາຈະມາຢູ່ກົງມ່ວງ. ເອີ ຖືວ່າເຄື່ອນຍ້າຍມາຢູ່ພີ້ໝົດແລ້ວເນາະ. ອັນນ່າ ນີ້ພໍ່ມາເວົ້າວ່າໄປຫຼົງທາງ ຄຸນນີ້ປະ ນັ້ນໄປນອນຢູ່ ບໍ່ແມ່ນນີ້ ລາວໄປກູ້ແຫ້ວ ໄປກູ້ແຫ້ວ. ໂອ້ ເອົາປືນໃຫ້ລາວ ລາວຍິງໄດ້ລິງຕົວໜຶ່ງປັບໃຫຍ່ ຕົວລິງນີ້ ພາກັນມາອົບເດີ ນີ້ຂາວ ເອົາຂາວມັນ ອົບຫັ້ນກັນວ່າ ພາກັນກິນເດີ ນ້ອງຊິກິນກ່ອນເດີ. ພາກັນອົບກິນ ພາກັນຄົວກິນນຳກັນ. ແລ້ວອັນ ພໍ່ມັນໄທໄດ້ໝູຕົວໜຶ່ງຕິ. ໂອ້ ເນີ ຂາຍໝົດ. ເອົາປືນໃຫ້ໄປ ວ່າໄດ້ຮອກສາມໂຕ ເນີ ໂຕໜຶ່ງ ລືມໄປບ້ານ ປ້ອມທີ່ເຈີຂະໜາດ. ດຽວນີ້ເອົາໄວ້ໃສ ໄວ້ປ່ານີ້ ມັນໄວ້ເຮືອນ. ເອີ ຮັກສາດີໆເດີ. ກໍບໍ່ສ່ຽງປືນ ມັນບໍ່ສ່ຽງ ເຂົາຈະລັກ ປືນດີ. ປືນຄັກເນີ ຄັກແຫຼະ ປືນໄອ້ເຟືອງນະ ປືນແກັບພີ່ນ້ອງເອີຍເນາະ ເພາະວ່າ ຄືວ່າເຂົາເຈົ້າຄຽງຄູ່ກັບການຫາຢູ່ຫາກິນ. ໂອ້ ອົດ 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 ມາໝົດເລີຍ ມາ. ໂອ້ ມາກໍມາໝົດເລີຍ ໝົດເລີຍ. ສອງໂຕນີ້ ສອງໂຕນີ້ ໜີກ່ອນໝູ່ເດ້ເນາະ ໄອ້ຄຸນເນາະ. ເຮົາຍັງນອນນຳແມ່ຄິງເນາະ ໜີຜູ້ດຽວເລີຍມານະ. ຍັງຮູ້ ເພາະວ່າອັນ ເອົ້າ ຢູ່ໆ ແລ້ວພາກັນມາຮອດພີ້. ຂ້ອຍລະວ່າ ເອ ເປັນຕາງຶດ ສະແດງ ຂ້ອຍຄິດວ່າພວກເຈົ້າມາພີ້ລະ ບໍ່ແມ່ນ. ບໍ່ ມັນໜີມາກ່ອນເຮົາເນາະ ມັນມາຜູ້ດຽວເລີຍ ສະແດງວ່າມານີ້ມັນຢາກມາຢູ່ບ້ານແລ້ວນີ້. ແມ່ນນະ ມາຢູ່ພີ້ບໍ່ໄປໃສເລີຍເນາະ ລີເນາະ. ເອີ ແນ່ ກັບເຮົາກຳລັງນັ່ງ ເອົ້າ ເບິ່ງໝາບໍ່ເຫັນແລ້ວ ບໍ່ເຫັນແລ້ວ ນັ່ງຖ້າສອງມື້ກໍບໍ່ເຫັນໝາ. ອັນອີ່ພໍ່ຖາມ ອ້າວ ລູກໝາເສຍແລ້ວຕິ? ໝານີ້ບໍ່ເສຍ ໝາຮອດບ້ານແລ້ວ ຂ້ອຍເບິ່ງໝາຮອດບ້ານໝົດແລ້ວ. ເອົາ ຢູ່ໆ ລະພາກັນຮອດພີ້ໝົດ ມັນບໍ່ຢາກເຂົ້າປ່າເລີຍໝານີ້ນະ ມາພີ້ແລ້ວມັນຢູ່ນີ້ເລີຍ. ແລ້ວຄັນເຂົ້າຕື່ມ ມັນກໍມາຊັ້ນແຫຼະ ມັນເພາະ ມັນຮູ້ທາງ ມັນຮູ້ທາງຢູ່ພຸ້ນ ມັນເຫັນມາຕຸ້ຍແລ້ວເດ້ພີ້ນະ ກິນເຂົ້າກິນນ້ຳ. ອ້າວ ງຶດໄກແທ້ວ່າ ມັນຍັງຈື່ທາງໄດ້ເນາະ. ໂອ້ ໝາເນາະ ມັນ ສອງຄົນມາເມື່ອວານນີ້ເບິ່ງຫ້ອຍ ອ້າວ ຫ້ອຍໝານີ້ໄປຕາມທາງແລ້ວ ຈັດ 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 ຈັດ. ໂອເຄ ແມ່ນແຕ່ໝາອັນນີ້ຖ້າໄປກ່ອນ ສະແດງວ່າໝານີ້ມັນຮູ້ໄດ້ ຢູ່ໃນປ່າມັນບໍ່ມີອັນກິນນະ ມາຢູ່ມີອັນກິນເນາະ. ນີ້ ແຖວອະນາໄມນີ້ກ້ຽງໝົດແລ້ວນີ້ ຍັງບໍ່ໄດ້ໝົດເທື່ອນີ້ ແຖວອະນາໄມ ຍັງຊິອະນາໄມໃຫ້ໄປພຸ້ນເລີຍ. ນີ້ໜ້າຢູ່ເດ້ບາດນີ້ນະ ເອີ ແປ້ນດີ. ອ້າວ ຈັບໄດ້ ໂອ້ ກິນດຽວກັນແລ້ວ ເນາະ ຊິຈັບໄດ້ ຕົວຂາວມັນລັກນະ. ໂທ້ ໄປອີກກໍມາ ສະແດງວ່າຍັງຫ້າຄົນເດ້ນີ້ບໍ່ມານີ້. ເອີ ບໍ່ວາດນີ້ມາບໍ່? ບັກວາດມາເນາະ ມາແລ້ວ ບັກວາດກໍຊິມາຢູ່ຫັ້ນ ກຸ່ມເຂົາມາໝົດ ສາມຄົນເຂົາຢູ່ຫັ້ນ. ເອີ ເຂົາຈະມາຢູ່ບ້ານປຸກມ່ວງເນາະ. ດີແລ້ວ ມາຢູ່ຫັ້ນນະ ດີ. ມີແຕ່ອັນສາມຄົນເຂົານີ້ ຫຼື ເອີ ຈະມາບໍ່ມາ ພໍ່ໄທກັບອັນອີນົກ. ເມື່ອວານເຂົາກຽມມາແລ້ວ ແຕ່ເຂົາມາມັນ ເຂົາຍັງຂຸດອົນເນາະ. ຂຸດອົນ ແລ້ວໂຕມານັ້ນກໍໄປນຳລາວຂຸດອົນ ບັດນີ້ຈະໄດ້ເລີຍ ແລ້ວເຂົາກັບມາ ພໍດີມາກໍມາກ່ອນທັນເຮົາຢູ່ນີ້ເນາະ. ເຂົາກໍມາ ມື້ນີ້ຮອດແລ້ວ ມື້ນີ້ຮອດແລ້ວ ເມຍກໍຈະມາບ້ານ ຜົວກໍຈະມາບ້ານ. ພໍ່ຄິງແມ່ຄິງກໍຈະມານີ້ໝົດ ຢາກກິນໝາກໂມເຂົາວ່າ. ເອີ ນີ້ໝາກໂມເຖິງຫຼາຍກໍມາລະບອກເຂົາເດີ ກິນໝາກໂມ. ບໍ່ແມ່ນມື້ນີ້ກໍມື້ອື່ນແຫຼະເນາະ. ມາແລ້ວພາກັນຈຸ່ມກັນນີ້ ຈຸ່ມກັນນີ້ແລ້ວກິນໝາກໂມຫັ້ນ. ໂອ້ ດີໃຈເດ້ ນີ້ ຢ່າງໜ້ອຍອັນນີ້ແຫຼະ ຮອດມື້ມາເຂົາກໍມາ ມື້ໄປເຂົາກໍໄປ. ມານີ້ເຮົາບໍ່ເບິ່ງລະ ມາມັນຊິບໍ່ໄປແລ້ວນີ້ ລາກໄປມັນກໍແລ່ນມາ. ຄັນເຈົ້າຂອງມັນພາໄປກໍໄປ. ໄປບໍ່ໄດ້ມັນກໍມາເບິ່ງນີ້ນະ. ຄັນເຈົ້າຂອງມັນບໍ່ມາ. ນີ້ເຫັນບໍ່ ຕຸ້ຍແລ້ວເດ້ໝໍນີ້ນະ ລຶ້ງ ຮູ້ດີຂະໜາດໝານີ້ບໍ່ ເຮົາ ເອີ ຢູ່ພີ້ມັນຮັກດີເດ້ ເຮົາ ແລ້ວເປັນຊັ້ນລະ ອັນມັນຍັງກັດໄກ່ຢູ່ເນີ. ເອົາຫວດ. ໂອ້ ບໍ່ກັດ ບໍ່ກັດແລ້ວ. ມີແຕ່ວ່າ ມີຄັນເຫັນມາແລ້ວ ບອກມັນວ່າ ຢ່າ ຢ່າ ຊີ້ເດ້ ໃຫ້ມັນສອນມັນໜ້ອຍ. ບໍ່ຢາກມັດ ມັດແລ້ວຢ້ານມັນຫາຍຄືອັນ FC ວ່າ ພີ່ນ້ອງເອີຍເນາະ. ມັດນີ້ ແຕ່ເຮົາມັດໄວ້ຫັ້ນແຫຼະ ແຕ່ມັນຢ້ານມັນຊິຫາຍ ພີ່ນ້ອງເອີຍ. ຕີຂາວຫັ້ນເຂົາບໍ່ກັດ ກັດຕີດຳຫັ້ນ. ເກີບກໍຂາດໝົດ ໄອ້ຄູນກໍຂາດ ເຮົາກໍຂາດ. ວ່າດີເຈັບຕີນ ເກີບຂາດ. ໂອ້ຍ ດີໃຈ. ຈັກໜ້ອຍກໍໄດ້ເຫັນໄອ້ເຟືອງລະ ພີ່ນ້ອງເອີຍ. ປ້າ ຍ່າງມາແຕ່ທາງລັດມາທາງພຸ້ນເລີຍເນາະ. ສາມມາເນາະ. ສາມມື້ ຄືກູແປະບັນດາແວ່ນ ໄກ ໄກ ນີ້ ໄກກວ່າທາງນີ້ອີກ. ບໍ່ເປັນຕາໄປເນາະ. ໄກເອົາ ທາງພຸ້ນນະໄກ. ໄກ. ທາງນີ້ກະ ແທ້ຈິງທາງນີ້ມັນບໍ່ ແຕ່ມັນຫາກແບບ ມັນບໍ່ ແຕ່ມັນ ມັນຂຶ້ນພູ ມັກແຍ່ ຂຶ້ນພູລົງຫ້ວຍນະ. ໂອ້ ໄກ່ນີ້ຊອກບ່ອນໄຂ່ຕຸ້ມແລ້ວນີ້. ຢ່າບອກເຂົາເດີ ຈຸດເດັກນ້ອຍນະ ອັນໄກ່ທີ່ວ່າໄຂ່ຢູ່ໃນຫັ້ນນະ ບໍ່ຕ້ອງກິນເດີ ເອົາໄວ້ໃຫ້ມັນແຕກໂຕ ມັນໂຕນ້ອຍ ເຫັນບໍ່ ເລີ່ມອອກບັກຫຼາຍແລ້ວ. ເລີ່ມໄກ່ອອກມາ. ຢ່າຫາກດຽວກັນບໍ່ໄກ ໄປເອົາທາງນີ້ມາ ໄກ. ສາລີກໍໜຶ້ງເຂົ້າ. ໂອ້ ເມື່ອວານນີ້ເພິ່ນອອກໄປຊື້ຫວດເດ້ ພີ່ນ້ອງເອີຍນີ້. ນ້ອງໂຊກ ບ້ານນີ້ບໍ່ມີ ຄືນນີ້ບໍ່ມີ. ຕ້ອງໄປແລ່ນຊື້. ໂອ້ ສະຫຼາດເດ້ພີ່ນ້ອງເອີຍເນາະ. ສະຫຼາດ. ເຂົ້າຫັ້ນແທ້ ຄັນຄົນຢູ່ເປັນປະຈຳນີ້ ເອົາໄວ້ບ່ອນໃດບ່ອນໜຶ່ງ ຢູ່ລຸ່ມພີ້ເລີຍ ເຂົ້ານະ. ປາມັນໄປເນາະ ເອົາກິນ. ມີແຕ່ໄວ້ໃນເຮືອນຫັ້ນ. ໂອ້ ມັນໄດ້ຢູ່ໄກກວ່າໝູ່ເດີ. ຢູ່ໃສ ຫ້ວຍເສນານີ້? ຫ້ວຍຊາຍ. ບໍ່ແມ່ນໄປບ່ອນອັນຂຶ້ນພູຮວດແລ້ວມີກົກອັນໝາກພຸກນີ້ ແລ້ວລົງເບື້ອງນັ້ນນະ ເບື້ອງນັ້ນພຸ້ນ. ໂອ້ ໄກ ໄກຍອມຮັບ. ບ່ອນເບີຄໍກໍບໍ່ມີ ມີແຕ່ເອົາອັນນ່າ ເບີຕາວກັບເບີກ້ວຍໜ້ອຍໜຶ່ງປົກ. ແມ່ນຂີ້ຮ້າຍກວ່າໝູ່ນີ້ ມີແຕ່ບັກເອກກັບຫຳນ້ອຍບໍ່ມີເຮືອນນະ. ຍ້ອນບັນເດີນອນແຕ່ກິນລາລາສອງຄົນ. ໂອ້ ຂີ້ຮ້າຍຂະໜາດ. ແລ້ວຄຳນ້ອຍຢູ່ໃສດຽວນີ້? ບໍ່ຈວບຢູ່ພຸ້ນ ຈວບແຕ່ຫ້ອຍຕີນເນາະ. ຈັກຕີນຄຳນ້ອຍ ຈັກຕີນຜູ້ໃດ ຜູ້ດຽວໄດ້ໄປນະ. ເບິ່ງເດີ ໄປພຸ້ນແຫຼະມື້ນີ້ນະ. ອໍ ເທີ ຂີ່ລົດໄປຫຍັງເນາະ ບ່າວນູນນີ້. ກິນເຫຼົ້າກິນເບຍລະວັງເດີ ລະມັດລະວັງ ເພາະວ່າມື້ນີ້ຫັ້ນແມ່ນມື້ບຸນບານເດ້. ໄອ້ເຟືອງໄດ້ອອກບໍ່ໄດ້ລະເນາະ. ອົດທົນຢູ່ນຳສາວລີເອົາ. ຈະໄດ້ເບິ່ງວາງແຜນອີ່ຫຍັງຕ່າງກັນພີ່ນ້ອງເອີຍ. ເອົາຕົ້ນສາດລະ ໂອ້ຍ ຕາຍ ຕາຍ. ໄປຫຍັງໄອ້ນູນ? ຊື້ກາເຟ. ໂອ້ ໃຫ້ຊື້ໝູໃຫ້ອັນນັ້ນໄດ້ 200,000. ດີ ດີເດ້. ພາເຂົາເຈົ້າຂາຍຈັ່ງຊັ້ນແຫຼະ. ແລ້ວຍັງຢູ່ຫັ້ນຫຼາຍແລ້ວ ເຂົາມາຖາມຊື້ ຂ້ອຍກໍບໍ່ຂາຍ ຈົ່ງ ແບບວ່າຂາຍເອົາເງິນໃຫ້ ເອົາໃຫ້ມັນເນາະ. ມື້ໜຶ່ງພໍມັນມາຮອດລະ ຖາມເງິນ ເງິນໝົດໃດ໋. ຂ້ອຍກໍບໍ່ຮັບໃດ໋ ຂາຍເມື່ອວານໄດ້ 200,000 ຂ້ອຍກໍໃຫ້ໝົດໃດ໋. ຂ້ອຍກໍບໍ່ເອົາ ໄດ້ຕົ້ນຊາດພໍ່ມັນໃດ໋. ຄືອ້າຍຄູນນີ້ ຊີ້ນລີງມັນຍັງຫຼາຍ. ຄັນຂາຍໃຫ້ເຂົານີ້ ຄົນເຮົານີ້ບໍ່ໄດ້ກິນໃດ໋ເນາະ. ແລ້ວ ກິນແດ່ຂາຍແດ່ເນາະ. ຂາຍແດ່ ຂາຍແດ່ກໍເອົາໄວ້ພວກນ້ອງກິນແຫຼະ. ພວກອ້າຍໄດ້ບໍ່ຮັບເປັນຫ່ວງ ກິນຫຍັງກໍໄດ້ ກິນຈຸກິນແຈ່ວຫຍັງກໍໄດ້ ສ່ຳກັນພວກນ້ອງຫັ້ນແຫຼະ. ເອົານົກໃຫ້ນ້ອງກິນ. ນົກຄໍນະ. ໂອ້ ນົກຄໍນີ້ມັນເດ້. ໂອ້ຍ ນ້ອງດີ ຕົ້ນໄອ້ເຟືອງເດ້. ນົກຄໍ ເນີ ຜູ້ໃດໄດ້? ຢູ່ອັນບາເອກໄດ້. ໂອ້ ນົກຄໍ. ປູເອົາບໍ່ອ້າຍ? ປູ ປູເອົາຫວາ ຄັນຫານະ. ເອົາ ອໍ ໂທ້ ພີ່ນ້ອງ ຂອງຜູ້ໃດໄດ້ນີ້ ຮອກໄດ້ນີ້. ປູເອົາບໍ່ອ້າຍ? ເອົາໄວ້ກິນນ້ອງກໍໄດ້ແຫຼະ. ເອົາຜູ້ນ້ອງກິນໄດ້ເດ້. ເອົາເບິ່ງ ນີ້ ໄອ້ຊ່ຳນີ້ໄດ້ຫຼາຍແລ້ວແຫຼະ ໄດ້ລະ ໄດ້ສອງສາມຄາບແລ້ວແຫຼະນີ້ນະ. ປາໝົດແລ້ວ ປາ ມາຊິກິນປາ ປາ. ໂອ້ ດີໃຈແລ້ວບໍ່ ສາລີ ເຫັນໄອ້ເຟືອງນະ? ແລ້ວມັນກະຢ່າ ອ້າຍກະພະຍາຍາມແລ່ນ. ປາຫ້ວຍສະໜາເດ້. ໂອ້ ປາໝົງ. ເອົາ ອ້າຍຍັງບໍ່ເອົາໄປກິນ? ບໍ່ຫຼາຍ ນະ. ເອົາ ຂອບໃຈ ຂອບໃຈ ນີ້ ຂອງຝາກ ມາມື້ວານນີ້ ພໍ່ບໍ່ໄດ້ດ່າ ບໍ່ໄດ້ຕີ ເນີ. ແມ່ພີ່ນ້ອງເອີຍ ສີໜ້າຍິ້ມແຍ້ມແຈ່ມໃສ. ຂອງຝາກຈາກ ຂອງຝາກຈາກອ້າຍເຟືອງ ພີ່ນ້ອງເອີຍ ທີ່ໄປດຳລົງຊີວິດຢູ່ກັບພີ່ນ້ອງເຜົ່າທອງເຫຼືອງເນາະ ພີ່ນ້ອງເນາະ. ນີ້ ໂອ້ ມີກະຮອກ ມີປາ ມີນົກຄໍພຸ້ນນະ. ພຸ້ນນະ ດີໃຈບໍ່ເຫັນຜົວມານະ? ດີໃຈແຮະ ຜົວມາ. ກອດແຕ່ວ່າ ເອົາກອດໃຫ້ເບິ່ງແດ່ ຄັນດີໃຈນະ ເອົາກອດເລີຍ ກອດໃຫ້ເບິ່ງແດ່. ໜ້າ ເບິ່ງໜ້າກໍອອກພີ່ນ້ອງ ໜ້າຍິ້ມແຍ້ມແຈ່ມໃສດີເນາະ. ໄຫ້ແລ້ວ ຕອນມານະ ໄຫ້ ໄຫ້ດີໃຈ. ອ້າຍກະໂດນໜີປະ ບໍ່ໜີປະ ບອກວ່າ ອ້າຍ ອັນນ້ອງບຸນນຳກຳລັງແລ່ນໃບຊິ ແລ່ນໃບເຕັມຈັກໜ່ອຍກໍຊິໄດ້ມາຢູ່ນຳກັນແຫຼະ ວ່າຊິເອົາເດີ. ອົດທົນເອົາອ້າຍເອີຍ. ໂອ້ຍ ນັ້ນແຫຼະພີ່ນ້ອງເນາະ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.